ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ຍິນດີທຸກທ່ານເຂົ້າສູ່ຊ່ອງໂຈເດີນຟາມິລີຢູ່ໃນອາເມລິກາ. ມື້ນີ້ຊິພາພີ່ພານ້ອງມາຮ້ານເປີດໃໝ່ HEB ຢູ່ເມືອງໂຟນີ ເທັກຊັສເດີພີ່ນ້ອງ. ເຊິ່ງຢູ່ໃນນີ້ເພິ່ນກໍມີຫຼາຍສິ່ງຫຼາຍຢ່າງວ່າຊັ້ນ ເພາະວ່າເພິ່ນເປີດໃໝ່ລົດລາຄາ ຄົນກໍມາຫຼາຍໆເລີຍພີ່ນ້ອງ. ແລ້ວກໍເລີຍວ່າຊິພາພີ່ພານ້ອງເຂົ້າໄປເລາະເບິ່ງທາງໃນວ່າຊິມີອີ່ຫຍັງແດ່ ໃຜກໍມາ ໃຜກໍມາວ່າຊັ້ນ. ເຂົ້າໄປເລາະເບິ່ງນຳກັນເລີຍເນາະພີ່ນ້ອງເນາະ. ນີ້ ໂອ້ ຕົ້ນດອກໄມ້ກໍຫຼາຍພີ່ນ້ອງ ດອກໄມ້ງາມໆ ງາມໆ. ນີ້ ສອງຖັງພໍ 10 ດອນ ພໍເອົາຢູ່ໄດ໋ນີ້. ໂອ້ ພໍ 14 ເວົ້າຜິດ. Is that a flower? ແມ່ນລູກ ຟລາເວີລູກ. ດອກໄມ້ງາມພີ່ນ້ອງ ພໍຊື້ຢູ່ໄດ໋ຫັ້ນ ສອງຖັງນີ້ 10 ດອນ 14 ດອນ. ອັນນີ້ແມ່ນຢູ່ທາງນອກຂອງຮ້ານ. ໂອ້ ອັນນີ້ແມ່ນສອງອັນຫົກ ດອກໄມ້ອັນນີ້ ພໍຊື້ຢູ່ໄດ໋ພີ່ນ້ອງເດ້. ສອງຖັງນີ້ 6 ດອນ ຖັງລະສາມ. ຊິໄດ້ມາຊື້ເອົາໄປປູກ. ດອກກຸຫຼາບກໍມີຫຼາຍພັນຫຼາຍໂມດ. ໂອ້ ຄັກໆ. HEB ເຂົາເຮັດແລ້ວ. ເອີ ເຮັດແລ້ວແລ້ວ. ພາພີ່ພານ້ອງມາເລາະເບິ່ງທາງນອກກ່ອນ ແລ້ວຈັ່ງຊິເຂົ້າໄປໃນ. ນີ້ກໍສອງຖັງ 10 ພໍຊື້ຢູ່ໄດ໋ພີ່ນ້ອງເດ້ ເດ້. ເອີ ພໍຊື້ຢູ່ ຊິຊື້ມາອັນນັ້ນ ຊິຊື້ມາປູກຢູ່ບັດຍາມນັ້ນ. ໂອ້ ຫຼາຍເດີພີ່ນ້ອງ. ອັນນີ້ກໍສອງຖັງ 10 ຄືກັນ ພັນແບບນີ້. ນັ້ນຖັງບັກໃຫຍ່ 12 ຫຼຽນ. ອັນນີ້ຄືຜັກ ໂອ້ ຜັກຫອມລາບໄດ໋ນີ້ ແຕ່ວ່າຊະນິດໃບຊີອິດ. ຖັງລະເທົ່າໃດ? ສອງອັນເຈັດ. ຄົນເພິ່ນມາຫຼາຍໆພຸ້ນພີ່ນ້ອງ ມາລຽນຄິວກັນ. ຫອມຕົ້ມກຸ້ງ ຄອບຟິດ ອ່າຮະ ຫອມ ຫອມ ຫອມຫວນ. ພຸ້ນ ລຽນຄິວກັນເຂົ້າ. ອັນນັ້ນ 22 ເອີ 22 ຫຼຽນ 98 ແມ່ນລູກ. ອັນນີ້ຖົງ ພາວລະ 97 ເຊັນ ພາວລະ 97 ເຊັນ. ອັນນີ້ກໍພາວລະ 97 ເຊັນຄືກັນພີ່ນ້ອງ. ໂອ້ ຄັກ. ດຽວຊິພາໄປເບິ່ງແຕ່ລະໂຊນລະໂຊນ ໄປເບື້ອງໝາກໄມ້ກ່ອນເນາະ. ພຸ້ນ ຄົນມາຫຼາຍຂະໜາດ ກວ້າງຂວາງ. ຄືຊິບໍ່ມີຕິ. ໝາກອາໂວຄາໂດກໍ 97 ເຊັນ ອາໂວຄາໂດ ອາໂວຄາໂດ 77 ເຊັນ. ເອີ ອັນນີ້ຖົງລະ 3 ດອນ 97 ອອເຣນ ຢ່າ ອອເຣນ ຖົງລະ 3 ດອນ 97. ເອີ ເບິ່ງເດີ ມາມີ ອັນນີ້ເປັນອາຫານທີ່ເພິ່ນອັນນີ້ແລ້ວ. ມາເບິ່ງເບື້ອງໝາກໄມ້. ໂອ້ ຄັກຂະໜາດເລີຍ ໝາກໄມ້ກໍຫຼາຍຢ່າງ. ອ່າຮະ ອັນນີ້ພາວໜຶ່ງ 3 ດອນ 40 ອັນນີ້ເຊັນ 48 ເຊັນຮະ. ມີກຳລັງອັນນັ້ນຢູ່. Here's another way. ອ່າຮະ ແມ່ນລູກ. ອັນນີ້ອັນໜຶ່ງລະເທົ່າໃດນີ້? 3 ດອນ 98. ໝາກໄມ້ກໍງາມຫຼາຍພີ່ນ້ອງ. ນີ້ບັດນີ້ ເອົາລົງມາ. ເອີ ອັນນີ້ແມ່ນຊະນິດແບບ ຍ່າງດູ ອັນນີ້ແມ່ນບ່ອນໝາກໄມ້ທີ່ເພິ່ນປາດໄວ້ແລ້ວ ເປັນໝາກແຕງ ໝາກໂມ ໝາກໄມ້ ຫຼາຍໆຢ່າງ. ຫາກເຂົາເຮັດຄັກໆ. ມາເບື້ອງອັນນັ້ນ ເບື້ອງຜັກ ຍັງບໍ່ທັນສຸດ ປູນເບື້ອງນັ້ນອີກພີ່ນ້ອງ ຜັກເບື້ອງນັ້ນ Organic. Organic? Yes. Mommy? ຜັກກາດອັນນີ້ກໍມີ ເຂົາວາງຜັກໄດ້ງາມຫຼາຍ ຜັກສະຫຼັດ ຜັກສະຫຼັດແນວນີ້ 2 ດອນ ອັນນີ້ຕໍ່ມັດ ອັນນີ້ ຄືແຕ່ວ່າເນັ້ນ ຮະ ຄັນເຮົາຊື້ Yeah. ມັນມີຄູປອນໃຫ້ນຳ. ໂອ້ ມີຄູປອນໃຫ້ນຳອີກ ຄັນຊື້ ເອີ ມັນມີຄູປອນໃຫ້ນຳ ຄັນຊື້ ເອີ ລືມເອົາຄູປອນໄດ້ຕອນໄປຊື້ວັນ Wednesday. ໄປເບິ່ງ ອັນນີ້ວ່າຍັງບໍ່ທັນເບິດເບື້ອງໝາກ ເບື້ອງຜັກ ຍັງມາອັນເບື້ອງນີ້ຕໍ່ບັດນີ້ ໃຫ້ພີ່ມາລູກມາ ມາເບື້ອງນີ້ ໝາກນັດ ຜ່ານຫາງແຂກ ຫຼາຍ ຫຼາຍ ຫຼາຍພີ່ນ້ອງ ເຜືອກເດ້ນີ້ ເຜືອກກໍມີ. ຂີ້ໝິ່ນ ຂີ້ໝິ່ນກໍມີ ໂອ້ ກັບລະ 3 ດອນປາຍ ພໍຊື້ເດີ ມີຄົບເບິດ ຮ້ານນີ້ຄັກອີ່ຫຼີ ອ່າຮະ ເອົາ ກໍມາເບື້ອງນີ້ບັດນີ້ ເບື້ອງໝາກກ້ວຍ ຄືໝາກກ້ວຍຊະນີອີ່ນີ້ ແມ່ນບໍ່ນີ້? ຄືເດ້ ຄືໝາກກ້ວຍຊະນີອີ່ນີ້ລະຮະ. ຄັກຂະໜາດພີ່ນ້ອງ ຫຼາຍແທ້ຫຼາຍວ່າ ອັນນີ້ແມ່ນເບື້ອງໝາກໄມ້ຍັງບໍ່ທັນສຸດ ອ່າຮະ ແມ່ນ ໃຜເຂົາກໍມາເດ້ລູກ ອືຮຶ ຢ່າ ລູກເພິ່ນກໍຖາມ ຢາກຮູ້ ຢາກເຫັນ ຢາກຈັກໄດ໋ນີ້ ລູກຊາຍກໍໄດ້. ໝາກກ້ວຍອີ່ຫຍັງແດ່ນີ້ເນາະ ແປກໆດີ ໜ່ວຍບັກໃຫຍ່ ບັກໃຫຍ່ ໝາກກ້ວຍນີ້ ແມ່ນຫຍັງ? ໝາກກ້ວຍກໍມີ ເພາະວ່າຄືໝາກກ້ວຍທະນີກໍມີ ກໍມີ ໝາກກ້ວຍທະນີກໍມີລະຫັ້ນ ເຈົ້າບໍ່ທັນເຫັນແມ່ນບໍ່? ດຽວຊິ ຈະວ່າໝາກກ້ວຍຫຍັງ? ບໍ່ແມ່ນບໍ່? ມີຫຼາຍຢ່າງ ຄືຊື່ໆບໍ່? ອັນນີ້ເດ້ ໝາກກ້ວຍຫຍັງເຈົ້າວ່າ? ຮະ? ບໍ່ຮູ້ຫຍັງ ຫຼາຍຢ່າງຍັງວ່າພາ ເອີ ດຽວມີມາເບິ່ງອີກ ເອີ ແຊບຢູ່ບໍ່? ຈັກ ມີແຕ່ແນວແປກໆ ອັນນີ້ແມ່ນໝາກກ້ວຍໄຂ່ນ້ອຍ ເຫັນບໍ່? ໝາກກ້ວຍໄຂ່ນ້ອຍກໍມີ ມີຄົບເບິດເນາະ ຈະແມ່ນ ໂຕນີ້ນີ້ ເອີ ເອົ້າ ໂຕນີ້ຄືຖືກແທ້ ອ່າຮະ ມີຕັ້ງແຕ່ດອນ ດອນປາຍ ເອີ ໂດໄພ ມາຊື້ກ່ອນ ບັດຊິອອກເມືອອັນເດ ຢ່າ ພໍຊື້ໄດ້ເອື້ອຍ ບັກກ້ວຍໄຂ່ນີ້ ເອີ ແມ່ນຖືກ ເອີ ຖົງໜຶ່ງດອນລາຢູ່ຕະຫຼາດວຽດຫັ້ນ ຂ້ອຍຊື້ຫວີໜຶ່ງ 7 ດອນປາຍ ຊ້ຳສອງຫວີໂຕນີ້ນະ ເອີ ອັນນີ້ດອນປາຍ ເພາະວ່າເຂົາເປີດໃໝ່ເດ້ ຫຼາຍຢ່າງກໍຫຼຸດລາຄາ ແຕ່ວ່າກໍເຂົ້າມາກໍເຫັນໄດ້ຫຼາຍຢ່າງ ໄປ ພາພີ່ພານ້ອງໄປເລາະເບິ່ງອີກກ່ອນເນາະ. How you phony? Yeah, you phony ລູກ. ອັນນີ້ແມ່ນແຖວຫົວຜັກບົວຜັກທຽມແຖວນີ້ ແຖວມັນ ແຖວ ໂອ້ຍ ໝາກກະໂພດນີ້ເດ້ ສີ່ໝາກຕໍ່ດອນ ໝາກກະໂພດສີ່ໜ່ວຍຕໍ່ດອນ ພໍຊື້ເດີ ເອີ ຖືກອີກ ບັດກັບມາເຮົາມາເອົາ ສີ່ໜ່ວຍ ເອີ ພໍຊື້ ແມ່ນ ຂ້ອຍຍັງຊິມາເອົາ ບັດເຮົາຊິອອກມາກ່ອນ ສີ່ໜ່ວຍຕໍ່ດອນພີ່ນ້ອງ. ມີເບິດຫຼາຍຢ່າງຫຼາຍແນວ ອ່າຮະ ມາເບື້ອງເຂົ້າຈີ່ບັດນີ້ ເຂົ້າຈີ່ກໍມີຫຼາຍ ຫຼາຍເນາະ ເອີ ຫຼາຍຢ່າງຫຼາຍແນວ. ອັນນີ້ແມ່ນເຄື່ອງທີ່ອັນນີ້ແຫຼະ ເຂົາ ເຂົາເຮັດແບບວ່າ ເຮັດກຽມ ເຮັດກິນໂລດຫັ້ນນະ. ຈະແມ່ນລະອຽດເນາະ. ເຮັດກຽມໄວ້ຮຽບຮ້ອຍໂລດນະເນາະ. 14 ດອນ. ແນວ ຈະແມ່ນລະອຽດເນາະ. ເຮັດເຂົ້າຜັດກໍມີໄວ້ເບິດ. ເຂົ້າຜັດ. ຊີ້ນຊຸມນີ້ແມ່ນເອືອດໄວ້ຮຽບຮ້ອຍ ຊຸມນີ້ ທຸກຢ່າງແມ່ນມີອັນນີ້ເບິດ. ມີຄູປອນໄວ້ເບິດ. ແມ່ນ ມັນເປັນອັນນີ້ໃໝ່ເນາະ ມາເປີດໃໝ່. ຫຼາຍຂະໜາດເລີຍພີ່ນ້ອງ ຄັກໆໆໆ ຄົນໆເຂົາເຮັດ. ນີ້ແມ່ນພະແນກ ນີ້ແມ່ນພະແນກຊູຊິ ມີຫຼາຍໝວດ ຫຼາຍແບບ ຫຼາຍຢ່າງ ຫຼາຍແນວ. ຊິເອົາຕົວໃດເດ? ເອົາຕົວໃດມາກິນເຮົາ? ແຊບເນາະ ແຊນວິດ. ແຊນວິດອັນນີ້ນະ ເປັນຕາແຊບ ເພາະວ່າເຂົາເຮັດ ໃສ່ຄຣີມ. ບໍ່ເຄີຍກິນຈັກເທື່ອ. ມີຫຼາຍຢ່າງເນາະ ຄັກດີຫຍັງວະ ຫຼາຍໝວດຫຼາຍແບບ ເປັນແຖວເລີຍ. ຖ້າຈູເດີນຢາກໄດ້ຊູຊິວ່າຊັ້ນ. ເອົາ ເອົາຕົວນີ້ບໍ່? ໂອເຄ ເອົາອັນໜຶ່ງ. ຈະບໍ່ເອົາບໍ່ຕົວນີ້? ຊີ້ນແຫ້ງ ພວກນີ້ແມ່ນຊີ້ນແຫ້ງ ຊອດເຊັດ. ອັນນີ້ແມ່ນເບຄອນເດ້ນີ້ 9 ດອນປາຍ. ເບຄອນເດ້ນີ້ ບໍ່ແມ່ນແຊລມອນເດ້ລູກ. I listen some music. Good. ແຊລມອນ. Wait, salmon? Yeah, ປາແຊລມອນ. Salmon fish. ແຊລມອນ 31 ດອນ ແຕ່ວ່າເຂົາມີຄູປອນອີກ ຖ້າວ່າຊື້ 35 ອັນນີ້ 5 ໂດລາອອຟ. ທຸກຢ່າງມີເບິດ ຕອນໃນຊ່ວງເຂົາເປີດໃໝ່ ເຂົາຈະມີສ່ວນຫຼຸດວ່າຊື້ລາຄາສ່ຳໃດ ສົມຄວນຫຼຸດສ່ຳໃດ. ນີ້ແມ່ນພະແນກແຖວປາແຊລມອນ ມີກຸ້ງ ມີປູ ມີປາ. ອັນນີ້ແມ່ນພື້ນທ້ອງປາກົດ ມີຫຼາຍຢ່າງ. ນີ້ແມ່ນປາທິລາເປຍ. ມານີ້ຖືວ່າເຂົ້າມາໄດ້ຄົບເບິດທຸກຢ່າງ ແລະ ມີເບິດ ມີຮອດອັນນັ້ນ ຫອຍ ກຸ້ງໃຫຍ່ ອອຍສເຕີກໍມີ. ກຸ້ງ ນີ້ແຖວກຸ້ງ ແຖວປູ ແຖວປາ. ວ້າວ ວ້າວ. ແຖວປາສົດໆ ນີ້ ນີ້ ນີ້ແມ່ນເຄື່ອງໃນຟຣີເຊີແຖວນີ້. ພະແນກນັ້ນແມ່ນຊີ້ນ ແຖວນັ້ນ. Is that a fish? ຊີ້ນ 29. ຫຼາຍໆ ຫຼາຍຢ່າງຫຼາຍແນວ. ພໍດີເລາະ ພໍດີເລາະ. ເລາະອັນນັ້ນ ປານນີ້ຍັງບໍ່ທັນຫຸ້ມຄວັນຫຼາຍ. ຊີ້ນງາມໆ ງາມໆ ໃໝ່ໆເລີຍ ເປີດໄດ້ປະມານສອງມື້ນີ້ແຫຼະ ສອງສາມມື້. ຫຼາຍຢ່າງແນວຖືກ. ໂອ້ ຄົນຫຼາຍຂະໜາດ. ຄັກໆໆໆ. ເພິ່ນເຮັດງາມຂະໜາດເລີຍ. ໂອ້ ຄັກໆໆ ພີ່ນ້ອງ. ມາເບື້ອງນີ້ແມ່ນເຄື່ອງອັນນີ້ ເນາະ ພວກແຮມ ພວກອັນອີ່ຫຍັງເນາະ ເຕັມເບິດ ມີເບິດເນາະ. ອ່າຮະ ຮຽບຮ້ອຍແລ້ວນະ ຄັກເນາະ ຮ້ານນີ້. ແລ້ວຮຽບຮ້ອຍແລ້ວ. ໂອເຄ. ອ່າຮະ. Got your coupon, right? ເຄື່ອງກິນພໍດີຈົນສຸດເລີຍ ຈົນ ອ່າຮະ ເຄື່ອງກິນເຄື່ອງດື່ມ ຕໍ່ມາເປັນລະບົບເຄື່ອງດື່ມບັດນີ້. ໃຫຍ່ອີ່ຫຼີເນາະພີ່ນ້ອງເນາະ. ອັນນີ້ເບິ່ງໄດ້ແຕ່ສ່ວນໜຶ່ງກ່ອນ ມາຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ທົ່ວ ມາແຕ່ຄອງເບື້ອງອັນນີ້ ຍັງມີຫຼາຍຢ່າງຢູ່. ໄປເບິ່ງນຳກັນເລື້ອຍໆເດີພີ່ນ້ອງເດີ. ຢ່າທັນຟ້າວອັນນີ້ ອັນນີ້ມັນແຖວໄຂ່ ໄຂ່ກໍຫຼາຍຫຼາຍ ໄຂ່ ເອົາ ທຸກຢ່າງລົດລາຄາເບິດພີ່ນ້ອງ ເພາະວ່າເປີດໃໝ່ເນາະ. ມີຄົບ ອັນເຄື່ອງໃຊ້ຂອງສອຍນີ້ທຸກຢ່າງຄົບ. ໄປ ອອກໄປສູ່ອາຫານການກິນເຮົາ ມາທາງນັ້ນມາເດີ. Let's go to an express lane. ຄົນມາຫຼາຍ ແຖວພິຊຊາ ພິຊຊາກໍມີຫຼາຍຢ່າງ. ອັນນີ້ແມ່ນຫຍັງເນາະ? ຈະເລີນດຸ. Hello. I'm good, thank you. Yeah. You make? Wow. Beautiful. Asian food. Asian food ແມ່ນຢູ່ number 6 ແລະເຮົາຊິພາພີ່ພານ້ອງເຂົ້າໄປເບິ່ງວ່າ Asian food ເຮົາມີຫຍັງແດ່ຢູ່ໃນນີ້. ມາຈາກ Asian ເດີພີ່ນ້ອງ. ເຂົ້າມາໃນພີ້ເດີ ແຖວນີ້ ແຖວທີ 6 ແມ່ນ Asian food ເດີພີ່ນ້ອງ. ໃສເດ້ບັດນີ້? ໂອ້ ເດ້ ມີເດີ ມີໃນບັກຖົ່ວບັກຫຍັງເດ້ ແນວບັກຖົ່ວດຳໃນນີ້ແມ່ນບໍ່? ໃສລະ ຢູ່ໃສ ວ່າ number 6 ແຕ່ວ່າເຮົາມາຖືກບ່ອນເດ້ ແຕ່ວ່ານີ້ເນາະ. ແຖວ Asian ນີ້ກໍຊິມີຢູ່ ນ້ຳໝາກພ້າວເນາະ ນ້ຳໝາກພ້າວ ນ້ຳໝາກພ້າວ ນ້ຳກະທິໝາກພ້າວ. ມີຫຍັງອີກບາດນີ້? ອັນນີ້ແມ່ນພວກໝີ່. ໂອ້ ແຜ່ນອັນນີ້ກໍມີເດີພີ່ນ້ອງ ເບິ່ງ ແຜ່ນ ແຜ່ນໝີ່ກວາງ spring roll ເອົາໄປຫໍ່ ສະບາຍເນາະ. 3 ດອນປາຍ. ອັນນີ້ແມ່ນເຂົ້າ ເຂົ້າ 3 Daddy 3 Daddy ນີ້ເດ້. 3 Daddy ເຂົ້າໜຽວ ເຂົ້າຈ້າວຊີ້ນີ້. ເບິ່ງອັນນີ້ມີຫຍັງອີກບາດນີ້? ອັນນີ້ແມ່ນແນວປຸງແຕ່ງ ເຄື່ອງຕົ້ມຍຳຕາແມ່ປະນອມ ແມ່ປະນອມ ນ້ຳພິກເຜົາໄທ. ແມ່ປະນອມນີ້ດັງເນາະ ແມ່ປະນອມນີ້ ມີຫຼາຍຢ່າງເດີຂອງລາວນີ້ເດີ. ສ່ວນຫຼາຍແມ່ນເອົາມາແຕ່ແມ່ປະນອມເນາະ ແມ່ປະນອມເນາະ. ມີຂະໜໍ່ອີກ. ໂຕນີ້ກໍ 4 ດອນ. ມີອັນນັ້ນອີກໄດ໋ຫັ້ນ ໝາກຂາມ ຮະ ມີໝາກຜົງໝາກຂາມ. ມາເບິ່ງແຖວຊອດບາດນີ້ ມີຊອດຫຍັງນໍແດ່ບາດນີ້? ແຖວແຈ່ວ. ອໍ ມີອັນນັ້ນ ຄືແຕ່ວ່າ 4 ດອນເນາະ ເຊລາຊາ. ເຊລາຊາບໍ? ອັນນີ້ແມ່ນແຈ່ວ ອັນນີ້ເນາະ ແຈ່ວເຊລາຊາຂວດລະ 4 ມີຫຼາຍຢ່າງຢູ່ເດີ. ມີບໍ່ນ້ຳປາ ມີຫຍັງ ມີບໍ່? Master of Sandal. ອາຫານເອເຊຍເຮົາເນາະ ສົ່ງມາ. ມີຫຍັງອີກບັດນີ້? ເບື້ອງນີ້ເດ້ ເບື້ອງນີ້ກໍແມ່ນເຂົ້າ ເຂົ້າຈ້າວ ເຂົ້າຈ້າວ ເຂົ້າໜຽວ ຍຳຫັ້ນນະ. ອັນນີ້ແມ່ນກະປິ ກະປິແມ່ປະນອມ. ເປັນຫຍັງໂຈ? ໂຕຟູ ອັນນັ້ນແມ່ນໂຕຟູ. Hey, where's ນີ້ກໍໄດ້. ຢາກໄດ້ຫຍັງມາຊື້ເອົາຢູ່ນີ້ ໃກ້ໆເຮືອນ. ໃບຕອງແຫ້ງບໍ່ນີ້ ແມ່ນບໍ່? ແມ່ນອີ່ຫຼີ ໃບຕອງບໍ່? ເອົາ ຊີວີ ຂ້ອຍລະວ່າແຕ່ໃບຕອງແຫ້ງ. ເອົາ ກໍແມ່ນແຕ່ວ່າ ໂອ້ ແມ່ນບໍ່ເອື້ອຍ? ຊີວີຊັ້ນບໍ່? ຊີວີຕິ. ເປັນຫຍັງນໍບັດນີ້? ຫັ້ນເດ້ ຄືບໍ່ຢາກ ລາຍຊີວີ. ໂອ້ຍ ລະວ່າແຕ່ໃບຕອງແຫ້ງພີ່ນ້ອງ. ຄືຄັກ ອັນນີ້ແມ່ນເສັ້ນດອນ. ເບິ່ງຄືວ່າຊິຄືໆ. ແຖວນີ້ແມ່ນດອກໄມ້ ແຖວທາງເຂົ້າເລີຍ ດອກໄມ້ ດອກໄມ້ກໍງາມໆ ພີ່ນ້ອງ. ມັນເປັນບ່ອນຮ້ານອາຫານ ແຖວໄກ່ອົບ. ອາຫານສຳເລັດຮູບ ເອົາໄປອຸ່ນເອົາ. ແຖວນີ້ແມ່ນໂດນັດ. I want to grab a donut. ສີຂຽວກອບບໍ່ຈະມາ? ເອີ ກອບ. ຊື້ເມືອແລ້ວບໍ່? ເອີ ເອົາ ສີແດງແຊບບໍ່ເອື້ອຍ? ມັນຫວານ ແຊບຄືກັນ. ລອງໄປເບິດເນາະ. ເອີ ວ່າຊິໄປເອົາລໍໄດ້ລະຫັ້ນ ໃສ່ກະຕ່າ ເພາະວ່າໜັກ ທຳອິດວ່າຊິຊື້ໜ້ອຍໜຶ່ງ. ເອີ ໄດ້ໝາກກະໂພດແດ່ ໝາກກ້ວຍໜ້ອຍແດ່. ເອີ ໄດ້ອັນນີ້ ຊີ ມັນຖືກ ເອົາໂລດ ຊູຊີ. ເອີ ໄປບັດນີ້ ໄປ. ມີຄົນພີ່ນ້ອງ ຫຼາຍຂະໜາດເລີຍ ຍັງວ່າ ໂອ້ຍ ເອົາມາຊື້ເຕັມລໍ້ເຕັມລໍ້ເລີຍ. ກຳລັງຊິພາກັນອອກເມືອບັດນີ້. ໄປເມືອບັດນີ້ເອື້ອຍເຮົາ. ສຳລັບຄລິບນີ້ຈົບພຽງເທົ່ານີ້ເດີພີ່ນ້ອງເດີ. ຄລິບໜ້າເຈີກັນໃໝ່. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ. ໄດ້ແນວລະເລັກລະນ້ອຍ. ໝາກກະໂພດນີ້ແມ່ນສີ່ໝາກຕໍ່ດອນ. ອັນນີ້ແດ່ ໄດ້ໝາກອັນນີ້ແດ່. ເອີ ໄປເມືອບັດນີ້ເຮົາ. ຂອບໃຈຫຼາຍໆພີ່ນ້ອງ. ພາກັນອອກເມືອກ່ອນ ມື້ໜ້າຊິພາກັນມາເລາະໃໝ່. ມື້ນີ້ມາເບິ່ງຮ້ານລາວກ່ອນ.